ຊິພາມາເບິ່ງເມນູອາຫານທ່ຽງວັນອາທິດວັນນີ້. ທາງຮ້ານເຮົາມີການລ້ຽງເຂົ້າໜຶ່ງມື້ເນາະ. ຊິພາທຸກຄົນມາເບິ່ງວ່າເຮົາກິນຫຍັງແດ່. ເມນູມື້ນີ້ກໍຄືຜັດກະເພົາໝູສັບໄຂ່ດາວ ລາຄາປະມານ 50 ບາດເນາະ. ອັນນີ້ເປັນມື້ວັນອາທິດ ເຈົ້ານາຍເພິ່ນໄດ້ລ້ຽງເຂົ້າ. ຖ້າວັນທຳມະດາເຮົາຊິຊື້ກິນເອງເນາະທຸກຄົນ. ຖ້າເປັນວັນທຳມະດາ ບໍ່ແມ່ນວັນເສົາອາທິດ ກະແລ້ວແຕ່ໃຜຊິເຮັດກິນ ໃຜກິນມັນເນາະ. ຖ້າເປັນມື້ວັນເສົາວັນອາທິດນະ ທາງຮ້ານເຂົາຊິລ້ຽງເຂົ້າໜຶ່ງມື້ ເຮົາກະຊື້ກິນແຕ່ຕອນເຊົ້າເນາະ, ຕອນທ່ຽງເຮົາກໍຊິບໍ່ໄດ້ຊື້ກິນ. ສ່ວນມາກຄົນທີ່ມາເຮັດງານກໍຄືເຂົາຊິກິນແຄ່ເຂົ້າເຊົ້າກັບເຂົ້າທ່ຽງ, ບາງທີກໍກິນແຄ່ເຂົ້າທ່ຽງກັບເຂົ້າແລງ, ເຂົາຊິບໍ່ກິນເຂົ້າສາມເທື່ອຄືຢູ່ບ້ານເຮົາເນາະ. ຂະໜາດກິນເຂົ້າສອງເທື່ອກໍຍັງບໍ່ມີເງິນເລີຍເນາະ, ຂະຫຍັນຊິໄປກິນເຂົ້າສາມເທື່ອ ພໍດີບໍ່ເຫຼືອຫຍັງ. ຖ້າບາງບ່ອນກິນຢູ່ຕົວເອງກໍແຮງຍາກເນາະ, ແຕ່ຖ້າບາງບ່ອນກິນຢູ່ກັບນາຍຈ້າງກໍໂອເຄ ພໍມີເງິນເກັບຢູ່. ແຕ່ຖ້າກິນຕົວເອງກໍຄືເກືອບບໍ່ລອດ. ເຮົາກໍຜ່ານງານມາຫຼາຍງານແລ້ວເນາະ, ບາງຄັ້ງກໍຈົນທີ່ບໍ່ມີເງິນເຮົາກິນເຂົ້າ. ຖ້າບໍ່ປະຢັດດີໆ ກໍບໍ່ມີເງິນກິນເຂົ້າອີ່ຫຼີນະ, ການທີ່ມາເຮັດງານຢູ່ເມືອງໃຫຍ່ນີ້. ບາງຄົນກໍຢືມແຕ່ເງິນໝູ່ເງິນພວກ, ກໍບໍ່ຄິດວ່າເງິນເດືອນເທົ່າກັນ, ເຂົາຊິເອົາເງິນມາແຕ່ໃສມາໃຫ້ເຮົາຢືມ, ແມ່ນແຕ່ວ່າບໍ່ຈັກບໍລິຫານເງິນເອງລະເນາະ, ບໍ່ແມ່ນວ່າຊິອາໄສແຕ່ຜູ້ອື່ນ, ບັດເຂົາບໍ່ໃຫ້ຢືມແລ້ວກໍຊິຄຽດໄດ໋ຫັ້ນ ຕາມຕຳລາ.